ອັນນີ້ກໍອີກສະຖານທີ່ໜຶ່ງຂອງເມືອງເຊກອງ ເປັນສະຖານທີ່ສຳຄັນ ເພິ່ນເອີ້ນວ່າຫຼັກເມືອງ ເມືອງເຊກອງ ແລ້ວກໍມີຮູບຊົນເຜົ່າຫຼາຍໆຊົນເຜົ່າ ທີ່ຢືນລຽງລາຍກັນຢູ່ໃນສະຖານທີ່ແຫ່ງນີ້ເນາະ. ດັ່ງຂ້າພະເຈົ້າມີໂອກາດໄດ້ຖ່າຍວິດີໂອ ໄດ້ມາເຊກອງ ກໍຈະມາຖ່າຍວິດີໂອໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ບໍ່ວ່າທ່ານຈະຢູ່ລາວ ຢູ່ໄທ ຫຼືຢູ່ອາເມລິກາ ທົ່ວໂລກນີ້ແຫຼະ. ເປັນຮູບພາບຊົນເຜົ່າ ແລ້ວກໍມີແບ້ຢູ່ທາງເທິງພຸ້ນຂຶ້ນ ແບ້ຂຶ້ນເທິງພຸ້ນ. ອັນນີ້ເປັນສະຖານທີ່ຫຼັກເມືອງ ເມືອງເຊກອງ ແຂວງຈຳປາສັກເນາະ. ກະຫຼາຍຊົນເຜົ່າເພິ່ນລວບລວມພາບໄວ້ນີ້ເນາະ. ແຕ່ລະຊົນເຜົ່າເພິ່ນກໍລວມໄວ້ນີ້ ຖ່າຍໄປໃຫ້ພໍ່ແມ່ພີ່ນ້ອງເບິ່ງ. ອັນນີ້ກໍຊົນເຜົ່າຕະຫຼຽງເນາະ ຕະຫຼຽງ ຫຼືວ່າກະຫຼຽງນັ້ນນະເນາະ. ມັນຈະເປັນຊົນເຜົ່າກະຫຼຽງ ຫຼືວ່າຕະຫຼຽງເນາະ. ອັນນີ້ເດ້ ອັນນີ້ເປັນຫຍັງ? ກະຫຼຽງເນາະ ຕະຫຼຽງ ເຜົ່າ ອັນນີ້ເປັນ ຕະຫຼຽງ ອັນນີ້ກໍເປັນອີກໜຶ່ງຊົນເຜົ່າທີ່ເອີ້ນວ່າເຜົ່າລາວີ. ເຜົ່າຕະຫຼຽງເດີ. ຢູ່ຫຼັກເມືອງເຊກອງ ເພິ່ນເຮັດໃຫ້ເປັນສີດຳໆ ຈັ່ງຊີ້ແຫຼະເນາະ. ອັນນີ້ເປັນເຜົ່າສວຍ. ເຜົ່າສວຍນີ້ຈະຮູ້ສຶກວ່າ ເມື່ອກ່ອນພໍ່ໄດ້ເລົ່າໃຫ້ຟັງວ່າ ພໍ່ແມ່ຂອງພໍ່ນີ້ເປັນສວຍເນາະ. ອັນນີ້ເປັນເຜົ່າສວຍ. ເຜົ່າສວຍ. ໂດຍ ອັນນີ້ແມ່ນຊົນເຜົ່າລະເວນ. ກໍຈະເປັນ ມີຜູ້ຊາຍ ມີຜູ້ຍິງ ມີການແຕ່ງຕົວ. ອັນນີ້ເຜົ່າຫຍັງ? ເຜົ່າລະເວນ. ລະເວ. ອັນນີ້ຈະເປັນເຜົ່າລາວ ລາວລຸ່ມ. ເຜົ່າລາວລຸ່ມ. ໂອ້ ງາມເບີລາວລຸ່ມນີ້. ແຕ່ງຕົວງາມ ງາມ. ອັນນີ້ເປັນພາບຫຼັກເມືອງ ຫຼັກເມືອງເຊກອງ. ແຕ່ວ່າຕອນນີ້ 4-5 ໂມງແລງແລ້ວ ເລີ່ມອາກາດເຢັນຫຼາຍແລ້ວ ກໍຈະມືດໆ ຈັກໜ້ອຍເນາະ. ອັນນີ້ເຜົ່າກະຕຸ ກະຕຸ ອັນນີ້ ກະຕຸ ກະຕຸເດີພີ່ນ້ອງເດີ. ກະຕຸ ກະຕຸນີ້ຖືພ້າ ຖືແມ່ນຫຍັງເພິ່ນເອີ້ນ ແວກບໍ? ເຜົ່າກະຕຸ. ເຜົ່າຊຽງແວງ ຊຽງແວ. ໂອ້ ຫຼາຍຊົນເຜົ່າຢູ່ ຊຽງແງ ອັນນີ້ນະ ລວມຊົນເຜົ່າໃນປະເທດລາວນີ້ແຫຼະ. ອັນນີ້ຊຽງແງ ອັນນີ້ນະ ລວມເຜົ່າ ສະແງະ ແງະ ເຜົ່າແງະ ເຜົ່າກະ ເຜົ່າກະຊຽງແງະ. ເຜົ່າກະຊຽງແງະ ອັນນີ້ນະ. ອັນນີ້ກໍຢູ່ອັດຕະປືໄດ້ນະ. ແມ່ນບໍ່? ຢູ່ໃນເມືອງ ໃນແຂວງ ຄັນທົ່ວນີ້ເຮົາຫັ້ນມັນ 60 ປາຍຊົນເຜົ່າ. ແມ່ນບໍ່? ໂອ້ ສະແດງວ່າຍັງບໍ່ຄົບບໍ່? ຊົນເຜົ່າຕະໂອ້ຍ ຕົວນີ້ນະ. ງາມຢູ່ ຕະໂອ້ຍກໍງາມໄດ໋ນີ້ນະ. ຕະໂອ້ຍ ບໍ່ໃສ່ເສື້ອ ຕະໂອ້ຍ ບໍ່ໜາວບໍ່? ຫຼາຍ ອາລັກ ອັນນີ້ນະ ອາລັກ ອາລັກຂາບໍ່? ຊົນເຜົ່າອາລັກເພິ່ນກໍຜູ້ງາມ. ນີ້ກໍອີກຊົນເຜົ່າໜຶ່ງເນາະ ຊົນເຜົ່າອາລັກ. ກໍເປັນການປັ້ນຮູບຈຳລອງປະຕິມາກຳ ເພື່ອໃຫ້ລູກຫຼານໄດ້ເບິ່ງໄດ້ຊົມວ່າແຕ່ລະຊົນເຜົ່າຫັ້ນ ການແຕ່ງໂຕ ການໃຊ້ຊີວິດເປັນຈັ່ງໃດນັ້ນ ຕ້ອງໄປເຈາະເລິກອີກຢ່າງໜຶ່ງເນາະ ເພາະວ່າອັນນີ້ມັນເປັນຊົນເຜົ່າ ອາດຈະຍັງບໍ່ຄົບກໍເປັນໄປໄດ້ເນາະ ເພາະວ່າຍັງມີຫຼາຍຊົນເຜົ່າທີ່ຢູ່ໃນປະເທດລາວນະ. ອັນນີ້ກໍຈະມີສອງ ສີ່ ຫ້າ 10 ຊົນເຜົ່າປະມານນັ້ນເນາະ. ເອົາ ໂອເຄ ມື້ນີ້ຂ້າພະເຈົ້າ ຊ່ອງຮັກຄົນລາວກໍໄດ້ມີໂອກາດໄດ້ມາຖ່າຍ ໄປຝາກພີ່ຝາກນ້ອງທີ່ຢູ່ພາຍໃນ ແລະກໍຕ່າງປະເທດ. ສຸດທ້າຍນີ້ກໍຂໍຂອບອົກຂອບໃຈເດີ FC ທັງຫຼາຍ. ໄປລະພີ່ນ້ອງ ບາຍບາຍ ພົບກັນໃໝ່ຄລິບໜ້າ. ສຳບາຍດີ.